າຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ມາພົບພາສາລາວທຸກວັນອາທິດ ພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງມິດສະໂລກ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເຂດການສຶກສາຂອງເຂດຣັດເທີເຟີດ ມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງວາງແຜນຈັດເຂດແດນກ່ຽວກັບໂຮງຮຽນຊັ້ນມັດທະຍົມກາງ. ເຫັນວ່າມີການພິຈາລະນາ ແລະ ສຶກສາ ແລະ ຈະໄດ້ສຶກສາກ່ຽວກັບເລື່ອງໂຮງຮຽນມັດທະຍົມພາກກາງ ມີເຈັດເຂດດ້ວຍກັນອີກທັງໝົດ ນັບວ່າເປັນຂ່າວດີມາສູ່ພວກພີ່ນ້ອງຂອງພວກເຮົາອີກຢ່າງດີ. ຂ່າວຈາກໂຮງຮຽນເມືອງຟິດສໂບຣ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງພະແນກສຶກສາຂອງເມືອງຟິດສໂບຣ ໂດຍສະເພາະມີການພິຈາລະນາ ແລະ ສຶກສາກ່ຽວກັບກົດລະບຽບ ແລະ ຂອງໂຮງຮຽນທີ່ເອກະຊົນຈະມາປຸກໃນແຫ່ງນີ້ ທາງເຈົ້າໜ້າທີ່ກຳລັງມີການສຶກສາ ແລະ ພິຈາລະນາອີກເປັນຢ່າງດີ. ນັບວ່າເປັນຂ່າວດີມາສູ່ພວກພີ່ນ້ອງພວກເຮົາອີກດ້ວຍ. ຂ່າວຈາກເມືອງມິດສໂບຣ ທາງເຈົ້າໜ້າທີ່ຂອງເມືອງມິດສໂບຣມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງຍື່ນຄຳຮ້ອງຟ້ອງກ່ຽວກັບເລື່ອງພວກ BFI ໝາຍຄວາມວ່າພະແນກເກັບຂີ້ເຫຍື້ອ. ທາງເຈົ້າໜ້າທີ່ມີການສຶກສາ ຈະໄດ້ພິຈາລະນາກ່ຽວກັບເລື່ອງນີ້ອີກດ້ວຍ ເພື່ອໃຫ້ສອດຄ່ອງດີ. ຂ່າວຈາກໂຮງຮຽນຣັດເທີເຟີດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງການບໍລິຫານໂຮງຮຽນຂອງຣັດເທີເຟີດ ໄດ້ມີການສຶກສາ ແລະ ພິຈາລະນາ ໄດ້ຖືວ່າໄດ້ນັບວ່າໄດ້ຮັບຄະແນນນິຍົມຈາກຂັ້ນລັດວ່າສູງສົມຫຼາຍ ແລະ ດີອົກດີໃຈມາສູ່ພວກພີ່ນ້ອງຂອງພວກເຮົາຢູ່ໃນໂອກາດນີ້ອີກດ້ວຍ. ຂ່າວສະເພາະສວນສາທາລະນະຂອງລັດ. ໃນໂອກາດທ້າຍປີນີ້ ທາງເຈົ້າໜ້າທີ່ຂອງສວນສາທາລະນະຂອງລັດເທນເນຊີ ໄດ້ເປີດໂອກາດໃຫ້ຜູ້ທີ່ຍ່າງເຂົ້າໄປຊົມ ຫຼືວ່າຢາກທ່ອງທ່ຽວ ຫຼືວ່າຢາກອອກກຳລັງກາຍຢູ່ໃນແຫ່ງນັ້ນ ໄດ້ເປີດຂຶ້ນໃນວັນເປີດປີໃໝ່ສຳລັບປີນີ້ ໃຫ້ພວກຜູ້ຄົນຕ້ອງການ. ນັບວ່າເປັນຂ່າວດີມາສູ່ພວກພີ່ນ້ອງຂອງໂຮງຮຽນ ທີ່ວ່າໄດ້ມີໂອກາດ ແລະ ຕັ້ງອົກຕັ້ງໃຈໃນໂອກາດນີ້ມ່ວນຊື່ນອີກດ້ວຍ. ຂ່າວຈາກໂຮງຮຽນຂອງເມືອງ ໂຮງຮຽນເມືອງ ຊື່ໂຮງຮຽນ Discovery ຖືເປັນຂອງເມືອງ ນັບວ່າເປັນຜູ້ໜຶ່ງໃນຄູສອນຢູ່ໃນແຫ່ງນັ້ນ ຮູ້ສຶກວ່າໄດ້ມີຄວາມດີອົກດີໃຈທີ່ວ່າພາກພູມໃຈໃນງານ ແລະ ວຽກງານທີ່ສຳເລັດໃນໂອກາດນັ້ນອີກ. ນັບວ່າເປັນໂຊກດີອັນໜຶ່ງທີ່ໄດ້ມີຄຳສັນລະເສີນອີກດ້ວຍ. ຂ່າວຈາກພະແນກກົມອະນາໄມຂອງຣັດເທີເຟີດ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ກົມອະນາໄມຂອງຣັດເທີເຟີດ ໄດ້ມີການຈັດເອົາຄະນະກຳມະການອັນໜຶ່ງ ເພື່ອສະໜັບສະໜູນ ແລະ ອຸບຊູອອກຄວາມຄິດຄວາມເຫັນກ່ຽວກັບເລື່ອງການບໍລິຫານງານ ແລະ ວຽກງານຕ່າງໆຂອງພະແນກນີ້ອີກດ້ວຍ. ນັບວ່າເປັນຂ່າວດີ. ມະຫາວິທະຍາໄລ MTSU ໃນມໍ່ໆມານີ້ ທາງມະຫາວິທະຍາໄລ MTSU ໄດ້ມີການທຳພິທີເປີດມອບໃບປະກາສະນີຍະບັດຂອງຜູ້ທີ່ຮ່ຳຮຽນສຳລັບລະດູໃບໄມ້ຫຼົ່ນນີ້. ນັບວ່າມີຈຳນວນລູກຫຼານຂອງພວກເຮົາທີ່ໄດ້ຈົບຂັ້ນປະລິນຍາຕີ, ປະລິນຍາໂທ, ປະລິນຍາເອກ ລວມໄດ້ທັງໝົດມີ 1,626 ຄົນ. ນັບເປັນຂ່າວດີ ແລະ ສັນລະເສີນມາຫາພວກທີ່ໄດ້ຮັບ ແລະ ຄອບຄົວສະມາຊິກອີກດ້ວຍ. ເນື່ອງໃນໂອກາດປີໃໝ່ 2026 ຫາກໍເຂົ້າມານີ້, ທາງຄະນະກຳມະການພວກເຮົາມີຂໍສັນລະເສີນ ແລະ ສົ່ງຄວາມອວຍພອນມາສູ່ເບິດພີ່ນ້ອງເຮົາທີ່ຕິດຕາມຂ່າວ ແລະ ບໍ່ຕິດຕາມຂ່າວ, ຂໍໃຫ້ຈົ່ງມີຄວາມສຸກ ແລະ ໂຊກດີຕະຫຼອດໄປ. ກ່ຽວກັບເອກະສານສຳຄັນ ຫຼື ບັດປະຈຳຕົວສຳຄັນທີ່ທ່ານມີຢູ່, ພະຍາຍາມຂໍໃຫ້ເອົາຕິດຕາມໃສ່ກະເປົາ ຕິດຕາມໄປໃນໂອກາດເໝືອນໆກັນ ດຽວກັນກັບທ່ານໃຊ້ໃບຂັບຂີ່ ແລະ ອື່ນໆ ເພື່ອເວລາທາງເຈົ້າໜ້າທີ່ຫາກມີໂອກາດຖາມ ຫຼືວ່າສອບຖາມອັນໃດອັນໜຶ່ງ ໃຫ້ມີສະເໜີໃຫ້ຮູ້ຈັກນຳດ້ວຍ. ຈົບຂ່າວພາກພາສາລາວຂອງຄະນະຈັດການຂ່າວ ຈະໄດ້ນຳຂ່າວນີ້ມາສະເໜີທ່ານເປັນພາກພາສາລາວໃນໂອກາດຕາມນີ້ ແລະ ເວລາ ແລະ ສະຖານີແຫ່ງນີ້ ໂດຍ